ເຄ ສະບາຍດີທຸກຄົນເນາະ. ສຳລັບຄລິບວິດີໂອນີ້ກະຈະພາທຸກຄົນມາຂຽນໃບປ່ຽນຕຳແໜ່ງເນາະ. ສຳລັບໃຜທີ່ຕ້ອງການຈະປ່ຽນຕຳແໜ່ງເນາະ ຫຼືວ່າມີການຍ້າຍຮ້ານເນາະ ຕ່າງໆ ກໍຈະໄດ້ໃຊ້ການຂຽນໃບປ່ຽນຕຳແໜ່ງເນາະ ໃນລະບົບ BINTOX ເນາະ. ຄືໃບປ່ຽນຕຳແໜ່ງນີ້ແມ່ນສາມາດໃຊ້ຂຽນໃນກໍລະນີທີ່ປ່ຽນຕຳແໜ່ງຈາກ PC ເນາະ ໄປເປັນ PC ເນາະ PC ຢູ່ຮ້ານ A ໄປເປັນ PC ຢູ່ຮ້ານ B ເນາະ. ນີ້ຄືເຮົາກໍຕ້ອງໃຊ້ໃບຂຽນປ່ຽນຕຳແໜ່ງເນາະ ຫຼືຈະເປັນການຂຽນຈາກ PC ມາເປັນເຊວ ເຮົາກໍຈະຕ້ອງໄດ້ໃຊ້ໃບປ່ຽນຕຳແໜ່ງ ແລະກະສາມາດໃຊ້ຂຽນໃນກໍລະນີເຮົາໄປຢູ່ເຂດອື່ນໄດ້ ກໍລະນີທີ່ວ່າເຮົາເປັນ PC ເປັນເຊວ ເປັນເທຣນເນີ ຫຼືວ່າຢູ່ພະແນກໃດກໍຕາມແຕ່. ຍົກຕົວຢ່າງວ່າເປັນ PC ຢູ່ເຂດ A ຕ້ອງການໄປເປັນ PC ຫຼືວ່າໄປເປັນເຊວຕຳແໜ່ງອື່ນຢູ່ເຂດ B ເຂດ C ເຂດ D ຕ່າງໆເນາະ ເຮົາກໍຈະຕ້ອງໄດ້ນຳໃຊ້ໃບຂຽນປ່ຽນຕຳແໜ່ງນີ້ເນາະ. ແລະສຳລັບການຂຽນແມ່ນເຮົາຈະເລີ່ມຂຽນຈາກໃສເນາະ? ອັນດັບແລກແມ່ນໃຫ້ເຮົາເລີ່ມຂຽນຈາກແອັບ DingTalk ກັນກ່ອນ ກໍຄືໃຫ້ເຮົາເຂົ້າໄປແອັບ DingTalk. ສຳລັບເຮົາເຂົ້າມາແອັບ DingTalk ແລ້ວ ເຮົາຈະຕ້ອງເຂົ້າມາທີ່ໜ້າ Workplace ນີ້ເນາະ ຈະເປັນໜ້າບ່ອນທີ່ເຮົາໃຊ້ໃນການເມນູ Check in Check out ເນາະ. ຫຼັງຈາກເຮົາເຂົ້າມານີ້ແລ້ວ ເຮົາກໍຈະເຫັນເມນູເນາະ Approve ນີ້ເນາະ ເຮົາກໍກົດເຂົ້າມາບ່ອນນີ້ ແລະຫຼັງຈາກນັ້ນເຮົາກໍຈະເຫັນໃບຕ່າງໆທີ່ໂຊຂຶ້ນມາຕາມທີ່ມັນແຈ້ງມາຢູ່ໃນນີ້ເນາະ. ແຕ່ຖ້າໃນກໍລະນີທີ່ເຮົາບໍ່ເຫັນ ເຮົາສາມາດເລື່ອນເນາະ ເລື່ອນລົງໄປເບິ່ງຢູ່ດ້ານລຸ່ມໄດ້ ມັນກໍຈະມີເນາະ ເຫັນບໍ່ ມັນກໍຈະມີໃບປ່ຽນຕຳແໜ່ງໂຕນີ້ຂຶ້ນມາ ຄືໂຕທີ່ມັນໂຊຢູ່ດ້ານເທິງກໍແມ່ນໂຕທີ່ເຮົາໄດ້ນຳໃຊ້ເປັນປະຈຳເນາະ ນຳໃຊ້ເປັນປະຈຳ. ສະນັ້ນເຮົາເຂົ້າມາເຫັນແລ້ວ ເຮົາກໍກົດເຂົ້າໄປທີ່ໃບສະເໜີປ່ຽນຕຳແໜ່ງເນາະ ໃບສະເໜີປ່ຽນຕຳແໜ່ງ. ໂອເຄ ຫຼັງຈາກມາເຮົາຈະເຫັນໜ້າໂຕນີ້ເນາະ ກໍຄືອັນດັບແລກໃຫ້ເຮົາໃສ່ຊື່ນາມສະກຸນຂອງເຮົາເນາະ. ຄືປັດຈຸບັນນີ້ມັນອັບເດດເນາະ ອັບເດດມາເປັນໃຫ້ກົດເປັນລະຫັດເລີຍເນາະ ກໍມີແຕ່ເຮົາກົດ Please ໂຕນີ້ເຂົ້າໄປເລີຍເນາະ Please choose ໂຕນີ້ເຂົ້າໄປເລີຍ ແລະກະຫຼັງຈາກນັ້ນໃຫ້ມາພິມລະຫັດຂອງເຮົາໃສ່ຢູ່ນີ້ເນາະ ບໍ່ຈຳເປັນຕ້ອງຄົ້ນຫາຢູ່ນີ້ກໍໄດ້ ໃຫ້ມັນຍາກເນາະ ໃຫ້ເຮົາພິມລະຫັດເຮົາໃສ່ ຍົກຕົວຢ່າງ ນີ້ເນາະ ເຮົາກໍກົດໄປຕຶບ ນີ້ເຫັນບໍ່ ເຮົາກໍຈະໄດ້ໂຕນີ້ຂຶ້ນມາ ແລະຫຼັງຈາກນັ້ນລະຫັດ ເຮົາກໍໃສ່ລະຫັດຂອງເຮົາອີກເທື່ອໜຶ່ງເນາະ. ຕໍ່ມາແມ່ນໃຫ້ເຮົາກົດທີ່ພະແນກເນາະ ພະແນກເດີມກໍຄືພະແນກທີ່ເຮົາຢູ່ປັດຈຸບັນ ພະແນກໃດເນາະ. ຫຼັງຈາກທີ່ເຮົາກົດເຂົ້າມາແລ້ວ ເຮົາຈະເຫັນເປັນແບບນີ້ເນາະ ເຮົາຈະເຫັນເປັນແບບນີ້ ໃຫ້ເຮົາມາກົດທີ່ໂຕນີ້ເນາະ ໂຕໜັງສືສີຟ້າໆນີ້ ທີ່ຕຳແໜ່ງ PC ເນາະ. ຖ້າວ່າເຮົາເປັນເຊວເປັນຫຍັງ ເຮົາກໍກົດມາເລືອກລຸ່ມໆລົງໄປເນາະ. ເຮົາກົດເຂົ້າໄປແລ້ວກໍກົດເຂົ້າໄປທີ່ PC South ເນາະ ກໍຄືເຮົາປະຈຳຢູ່ເຂດພາກໃຕ້ ແລ້ວກໍເຮົາປະຈຳຢູ່ເຂດໃດທີ່ວ່າເປັນເຂດເລີ່ມຕົ້ນຂອງເຮົາເນາະ 43 ເຮົາກໍກົດ 43 PC ແລ້ວ Confirm ເນາະ. ຕຳແໜ່ງເດີມກໍຄື PC ຖ້າວ່າເປັນເຊວ ເຮົາກໍເປັນເຊວ ແຕ່ໃນກໍລະນີຖ້າວ່າເຮົາເປັນ PC Realme ເຮົາກໍຕ້ອງບອກເປັນ PC Realme ຖ້າວ່າເປັນ PC Oppo ເຮົາກໍເລືອກເປັນ PC Oppo ເນາະ. ແລ້ວກໍຮ້ານຢູ່ປັດຈຸບັນເຮົາຢູ່ໃສ LT Mobile ເນາະ ຊື່ຮ້ານຂອງເຮົາຕາມລະບົບເນາະ. ແລ້ວກໍພະແນກທີ່ຈະປ່ຽນໂຕນີ້ເນາະ ເຮົາຈະປ່ຽນເປັນພະແນກໃດ ເປັນ PCM ບໍ່ ຂຶ້ນຕົງກັບ Office ບໍ່ເນາະ ຫຼືວ່າຂຶ້ນຕົງກັບເຊວ ເຮົາກໍມາເລືອກເອົາເນາະ. ເຮົາກໍກົດໂຕນີ້ຄືເກົ່າເນາະ. ໃນກໍລະນີວ່າເຮົາກົດເປັນເຊວ ເຮົາກໍກົດເຂົ້າໄປເປັນເຊວ ປະຈຳຢູ່ເຂດໃດ ເຂດພາກເໜືອ ພາກໃຕ້ ເຂດນະຄອນຫຼວງ ມັນກໍຈະມີໃຫ້ເລືອກ. ຄັນເປັນເຂດພາກໃຕ້ ເຮົາກໍກົດໂຕນີ້ຂຶ້ນມາ ເຂດພາກໃຕ້ກໍຈະມີ 44 41 ປະມານນີ້ເນາະ. ແຕ່ຖ້າວ່າເຮົາບໍ່ໄດ້ຍ້າຍໄປໃສ ເຮົາກໍກົດເນາະ ຄືເກົ່າ PC South ຍົກຕົວຢ່າງ ແລ້ວກະ 43 ໃນກໍລະນີເຮົາບໍ່ໄດ້ຍ້າຍເຂດ ພຽງແຕ່ເຮົາຈະຕ້ອງຍ້າຍຮ້ານເນາະ. ຕຳແໜ່ງທີ່ຈະປ່ຽນ PC Oppo ເນາະ ຄັນເຮົາຊິເປັນ PC Oppo ຄືເກົ່າກະ ໃສ່ PC Oppo ຄັນເຮົາຈະເປັນ PC Realme ເນາະ ກໍໃສ່ Realme ເນາະ. ແຕ່ຖ້າໃນກໍລະນີເຮົາເປັນ PC Realme ເດ ເຮົາຢາກຍ້າຍມາເປັນ PC Oppo ບ່ອນນີ້ເຮົາກໍຕ້ອງປ່ຽນເປັນ PC Realme ບ່ອນນີ້ກໍຕ້ອງປ່ຽນເປັນ PC Oppo. ແລ້ວກໍຮ້ານທີ່ຈະຍ້າຍໄປຢູ່ເນາະ ກໍຄືປັດຈຸບັນເຮົາຢູ່ຮ້ານ LT ເຮົາຕ້ອງການຈະຍ້າຍໄປຢູ່ຮ້ານອື່ນ ຍົກຕົວຢ່າງເຮົາຍ້າຍໄປຢູ່ຮ້ານ JCOM ນີ້ເນາະ ເຮົາກໍໃສ່ JCOM ນີ້ເນາະ. ແລ້ວກໍວັນທີຈະຍົກຍ້າຍເນາະ ວັນທີຈະຍົກຍ້າຍ ໃຫ້ເຮົາໃສ່ວັນທີ 1 ຕະຫຼອດເນາະ ໃຫ້ເຮົາໃສ່ວັນທີ 1 ຕະຫຼອດ ເລືອກເປັນວັນທີ 1 ແລ້ວກໍປີ 2026 ຕົວນີ້ສຳຄັນເນາະ ຖ້າຫາກວ່າໃຜທີ່ໃຊ້ iPhone ເນາະ ໃຜທີ່ວ່າໃຊ້ iPhone ຫຼືວ່າ iOS ຢູ່ ສຳລັບປີມັນຈະບໍ່ລະບຸເປັນ ຄ.ສ. ເນາະ ມັນຈະລະບຸເປັນ ພ.ສ. ກໍຄືມັນຈະຂຶ້ນຢູ່ ພ.ສ. 2569 ເນາະ. ຫຼາຍໆຄົນອາດຈະຄິດວ່າມັນຖືກ ບໍ່ແມ່ນເນາະ ເພາະວ່າໃນລະບົບເຮົາຈະນັບວັນທີເດືອນປີຕາມ ຄ.ສ. ເນາະ. ຖ້າວ່າໃຜເປັນ 2569 ແມ່ນໃຫ້ເລື່ອນຫາຈົນພໍ້ 2026 ເນາະ ໃຫ້ເລື່ອນຫາຈົນພໍ້ 2026 ແລ້ວກໍກົດໂອເຄເນາະ. ແຕ່ຖ້າວ່າໃຜມັນຂຶ້ນມາເປັນ Department ກະໃຫ້ເລືອກເນາະ ຖ້າວ່າບໍ່ຂຶ້ນກະບໍ່ເປັນຫຍັງເນາະ ກົດເລືອກ Department Department ກໍຄືເຂດທີ່ເຮົາຢູ່ ຂຶ້ນກັບເຊວຄົນໃດ ເປັນເຊວຜູ້ນີ້ ຜູ້ນີ້ ຜູ້ນີ້ ເຮົາກໍເລືອກເອົາ ເຮົາກໍກົດປຶບໄປເນາະ ເຮົາກໍຕ້ອງຈື່ລະຫັດຂອງເຊວເຮົາເນາະ. ຫຼັງຈາກນັ້ນປຶບ ມັນກໍຈະຂຶ້ນມາແບບນີ້ ແລ້ວໃຫ້ເຮົາກົດ Submit ບ່ອນນີ້ເນາະ ກົດ Submit ກໍຖືວ່າເສັດຮຽບຮ້ອຍເນາະ. ຫຼັງຈາກນັ້ນ ປັດຈຸບັນນີ້ມັນເພີ່ມຂຶ້ນມາ ກໍຄືໃຫ້ເຮົາເຊັນຍອມຮັບເນາະ ໃຫ້ເຮົາເຊັນຍອມຮັບ ມັນຈະມີໃຫ້ເຮົາເຊັນຍອມຮັບ. ເພາະສະນັ້ນ ຖ້າຫາກວ່າມັນຂຶ້ນມາໃຫ້ເຮົາເຊັນຍອມຮັບ ເຮົາກໍຕ້ອງເຊັນຍອມຮັບເນາະ. ແຕ່ວ່າໂຕນີ້ແມ່ນເຮົາຂຽນໃຫ້ຄົນອື່ນເນາະ ມັນກໍຈະບໍ່ຂຶ້ນ ມັນກໍຈະໄປເດ້ງຂອງຜູ້ອື່ນ ໃຫ້ຂຽນເປັນຍອມຮັບເນາະ. ມັນຈະມີໂຕສີຟ້າໆຢູ່ບ່ອນນີ້ເນາະ ໂຕສີຟ້າໆຢູ່ບ່ອນນີ້ ກັບໂຕສີຂາວຢູ່ຂ້າງນີ້. ແມ່ນເຮົາມາກົດໂຕສີຟ້າຢືນຢັນ ແລ້ວກະໃສ່ລາຍລະອຽດ ມັນຈະມີໃຫ້ເຮົາໃສ່ດີເທວຂຶ້ນມາວ່າເຫດຜົນເນາະ ກັບລາຍເຊັນ. ລາຍລະອຽດເຮົາໃສ່ກໍໃສ່ວ່າຍ້າຍຮ້ານເນາະ ຍ້າຍຮ້ານປະຈຳຢູ່ເນາະ ຫຼືວ່າເຮົາຂຽນວ່າຍ້າຍຮ້ານທຳມະດາກໍໄດ້ເນາະ. ຫຼັງຈາກນັ້ນກໍໃສ່ລາຍເຊັນເຮົາ ມັນກໍຈະຜ່ານເນາະ ເອກະສານມັນກໍຈະເດ້ງມາຫາ HR HR ກໍຈະເຊັນຕໍ່ ແລ້ວກໍມາທີ່ສາຍງານຂອງເຮົາເນາະ ກໍຖືວ່າສຳເລັດການຍ້າຍຮ້ານຄ້າ ຫຼືວ່າຍ້າຍຮ້ານທີ່ປະຈຳຢູ່ ຫຼືຍ້າຍຕຳແໜ່ງທີ່ເປັນຢູ່ເນາະ. ແຕ່ຖ້າໃນກໍລະນີເຮົາຂຽນຜິດ ເຮົາສາມາດຍົກເລີກຢູ່ບ່ອນລູກສອນຍ້ອນກັບນີ້ໄດ້ເນາະ. ໂອເຄ ນີ້ ແລ້ວກໍກົດໂອເຄ ກໍຖືວ່າເອກະສານຕົວນີ້ກໍແມ່ນຍົກເລີກເນາະ ຍົກເລີກ. ນີ້ຄືວິທີການຂຽນໃບປ່ຽນຕຳແໜ່ງ ຫຼືວ່າໃບປ່ຽນຮ້ານຄ້າ ໃບປ່ຽນຕຳແໜ່ງເນາະ ທີ່ຢູ່ໃນລະບົບ LinkTalk ເນາະ. ສະນັ້ນ ໃຜທີ່ມີການຍ້າຍຕຳແໜ່ງ ປ່ຽນຕຳແໜ່ງ ກໍແມ່ນໃຊ້ວິທີນີ້ເນາະ. ຖ້າວ່າໃຜເບິ່ງຄລິບວິດີໂອນີ້ແລ້ວບໍ່ເຂົ້າໃຈ ຫຼືຢາກຈະສອບຖາມຄືນ ສາມາດສອບຖາມເທຣນເນີປະຈຳເຂດໄດ້ເລີຍເນາະ. ສຳລັບຄລິບວິດີໂອນີ້ກໍມີພຽງສ່ຳນີ້. ບາຍບາຍ.